ຄຳພຸນເຮັດວຽກແລ້ວເນາະ. ຈັກເມັດໃສ່ສາລີນີ້? 3 ເມັດ. ຄຸ້ມໜຶ່ງ 3 ເມັດ. ແກງຊີ້ນຄວາຍໃສ່ຫຍັງ? ຜັກນຳເດ້. ນຳ. ຍອດຜັກນຳເນາະ. ໂອ້ ແຊບເດ້ເນາະ ແກງຊີ້ນຄວາຍເນາະ. ມາເບິ່ງພາເຂົ້າພານີ້ບັດນີ້ ຈະມີໜຶ່ງ ສອງ ສາມ ສີ່ ຫ້າ ຫ້າຈຸເນາະ. ໂອ້ ຝົນກະຕົກ. ດຽວເປັນຈັ່ງໃດກໍມາເບິ່ງພາບບັນຍາກາດເນາະ ຊາວບ້ານພາກັນສັກສາລີ ປູກສາລີເນາະ ເລີ່ມເຮັດສາລີແລ້ວຕອນນີ້. ຈັກເມັດໃສ່ສາລີນີ້? 3 ເມັດ. ຄຸ້ມໜຶ່ງ 3 ເມັດ. ຄຸ້ມໜຶ່ງ 3 ເມັດ. ຄຸ້ມລະ 3 ເມັດອະ. ໃສ່ 4 ເມັດບໍ່ໄດ້ອະ? ໃສ່ 4 ເມັດກໍໄດ້ຫຼາຍໂອ. ມັນບໍ່ມີບ່ວງເດ້. ໃສ່ 3 ເມັດພໍດີແມ່ນເນາະ. ພໍດີ. ໂອ້ ມ່ວນເນາະ ມາຫຼາຍຄົນເນາະ. ມ່ວນໂອ. ມາຜູ້ດຽວນີ້ເມື່ອຍເນາະ. ມາຫຼາຍຄົນນີ້ມ່ວນ. ມາເບິ່ງວິທີປູກສາລີ ນີ້ເຂົ້າໄປນິດໜຶ່ງເດີ. ນີ້ ວິທີການປູກສາລີກໍຈະປະມານນີ້ເນາະ. ເອົາເຂົ້າບົກ ບົກເປັນຄຸ້ມ ແລ້ວກໍເອົາເມັດສາລີຢອດໃສ່ 3 ເມັດ. ຄົນບົກກໍບົກໄປເນາະ ຄົນເອົາເມັດສາລີຢອດໃສ່ກໍຢອດໃສ່ໄປ. ແຕ່ວ່າຝົນຕອນນີ້ກໍເລີ່ມຕົກໜັກແລ້ວ ມືກ້ອງເຮົາກໍບໍ່ຍອມແພ້ເນາະ ຢືນຫຳຝົນ. ປາດໂທ້ ພາບບັນຍາກາດເນາະ ຊາວບ້ານພາກັນຊ່ວຍກັນເອົາແຮງກັນເຮັດວຽກ. ໂອ້ ບ່າວຫຼັງວ່າຈະມາເກັບພາບບັນຍາກາດຊາວບ້ານພາກັນປູກສາລີນະ ເພາະວ່າລະຫວ່າງທາງເຫັນຊາວບ້ານເນາະ ແຕ່ວ່າພໍດີລົງມາຮອດແລ້ວກໍພໍດີຝົນຕົກ. ດຽວບ່າວຫຼັງຈະເຂົ້າໄປເຊົາຮົ່ມກ່ອນ ເພາະວ່າຢ້ານເຄື່ອງ ຢ້ານອຸປະກອນມືຖື ເຄື່ອງໄຟແບບນີ້ຈະປຽກນຳ ຈະຊັອດນະ. ໂທ້ ເມື່ອຍ. ເມື່ອກີ້ບ່າວຫຼັງກໍໄດ້ຍ່າງຂຶ້ນມາດ້ານເທິງເນາະ ບ່ອນທີ່ຊາວບ້ານພາກັນປູກສາລີນະ. ມາທາງດ້ານນີ້ກໍຈະແມ່ນອັນຕູບ ເປັນຕູບເປັນຖຽງໄຮ່. ໂອ້ ບັນຍາກາດດີເນາະ ຖຽງໄຮ່ກໍຕັ້ງຢູ່ຈອມດອຍ ຈອມໜ່ວຍພູແບບນີ້ເລີຍ ເບິ່ງເນາະ. ດ້ານລຸ່ມນີ້ກໍເປັນໜ່ວຍພູລົງໄປເລີຍ ເປັນທາງລົງໄປ. ນີ້ກໍແມ່ຄົວລາວຄົວກິນ ຄົວກິນຖ້າເຂົາເຈົ້າປູກສາລີເນາະ. ເຮັດຫຍັງກິນມື້ນີ້? ແກງຊີ້ນ. ໂອ້ ໝໍ້ບັກໃຫຍ່ເນາະ. ຂໍເບິ່ງເມນູໄດ້ບໍ່? ແກງຫັ້ນນະ ໃສ່ຫຼາຍບໍ່? ໃສ່ໜ້ອຍ. ໃສ່ໜ້ອຍແທ້ໆ. ໃຫຍ່ແຕ່ໝໍ້ເຕ້. ໃຫຍ່ແຕ່ໝໍ້ເດ້ເນາະ. ໂອ້ ກໍເຕັມໝໍ້ແລ້ວເດ້ນີ້ ສ່ຳນີ້. ເປົາ ເຮັດແກງຊີ້ນຄວາຍກິນເນາະມື້ນີ້. ເບິ່ງ ເຕັມໝໍ້ເລີຍ. ແກງຊີ້ນຄວາຍໃສ່ຫຍັງ? ຜັກເນົ່າ. ຜັກນຳເດ້. ຜັກນຳ. ຍອດຜັກນຳເນາະ. ກໍໄດ້ລະຜັກນຳ ຜັກເຕົ້າ. ເບິ່ງເມນູອາຫານຈະດອຍບັດນີ້ ແກງຊີ້ນຄວາຍໃສ່ຍອດຜັກນຳ ແລ້ວກໍໃສ່ໝາກນຳເຕົ້ານີ້. ໂອ້ ເປັນຕາແຊບຂະໜາດເນາະ. ເສຍດາຍມື້ນີ້ຝົນຕົກ. ຕົກເລັກນ້ອຍ. ປຸງແລ້ວນີ້ ສຸກແລ້ວເນາະ. ເຮັດລູດມືແມ່ ບໍ່ໄດ້ກິນແຫຼະ. ໂອເຄເນາະ ຕອນນີ້ຊາວບ້ານພາກັນມາລ້າງມືກິນເຂົ້າ ພັກຜ່ອນວຽກເນາະ ພັກຜ່ອນກິນເຂົ້າຕອນສວຍ. ຍັງດີທີ່ວ່າຝົນບໍ່ຕົກແຮງ ຖ້າວ່າຝົນຕົກແຮງນີ້ ຍາວ ເຮັດວຽກນີ້ລຳບາກສຸດແຫຼະ ຖ້າວ່າຝົນຕົກແຮງນີ້. ແຕ່ວ່າຝົນຕົກໜ້ອຍໜຶ່ງເນາະ ພໍດີເຮັດໃຫ້ອາກາດເຢັນ ເຮັດວຽກບໍ່ຮ້ອນເນາະ. ມືແດງມາເນາະ ພໍໄດ້ປູກສາລີເນາະ. ຄຸ້ມໜຶ່ງເຮົາໃສ່ 3 ເມັດແບບນີ້ຕິ? ແມ່ນລະ. ໃສ່ 4 ເມັດຖືວ່າບໍ່ໄດ້ເນາະ ຮວງມັນບໍ່ໃຫຍ່ບໍ່ງາມເນາະ. ໃສ່ໄດ້ 4 ເມັດ. ໂອ້ ເບິ່ງໃຫ້ມືເຈົ້າແດງໝົດລະ. ມືແດງນີ້ຈັກມື້ຈຶ່ງອອກເດ້? ປະມານຈັກມື້ລ້າງຈຶ່ງອອກມືນະ? ສາມມື້ ສາມສີ່ມື້ອອກເນາະ. ເຮົາຈັບເຂົ້າກິນບໍ່ເປັນຫຍັງຕິ? ແດງແບບນີ້ນະ ຈຳເປັນນະເນາະ. ໃສ່ຖົງມື ໂອ້ ໃສ່ຖົງມື ມືກໍບໍ່ແດງ. ຢາກໃຫ້ມືແດງອະ. ຢາກໃຫ້ມືແດງເນາະ ໃຫ້ອັນຜົວຮູ້ວ່າມັນດຸໝັ່ນເຮັດວຽກເນາະ. ຈັກໜ້ອຍໄປສັກສາລີມາມືບໍ່ແດງ ຜົວບໍ່ເຊື່ອເດ້. ອົາລະເນາະ ຕອນນີ້ຊາວບ້ານພາກັນກິນເຂົ້າກິນນ້ຳຕອນນີ້. ເທົ່າເປັນກຸ່ມເປັນກຸ່ມ ໜຶ່ງ ສອງ ສາມ ສີ່ ສີ່ຈຸເນາະ ພາກັນກິນເຂົ້າ. ຝົນກະຕົກຕອນນີ້ນະ ກິນເຂົ້າກາງສາຍຝົນເລີຍຕອນນີ້. ໂທ້ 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 ບັນຍາກາດເຢັນເລີຍເນາະ. ຈັ່ງໃດ ແຊບບໍ່ອາຫານມື້ນີ້ນະ? ແຊບບໍ່? ໂອ້ ແຊບເດ້ເນາະ ແກງຊີ້ນຄວາຍເນາະ. ນີ້ ພໍດີມາຈວກພາເຂົ້າເລີຍຕອນນີ້. ກິນຢູ່ໄຮ່ຢູ່ສວນແບບນີ້ເລີຍ. ປາໂທ້. ມາເບິ່ງພາເຂົ້າພານີ້ບັດນີ້ ຈະມີໜຶ່ງ ສອງ ສາມ ສີ່ ຫ້າ ຫ້າຈຸເນາະ. ດຽວເບິ່ງໜຶ່ງເກັບພາບກ່ອນ. ນີ້ມັນເກືອແປ້ງນົວເນາະ ເອົາກັບໝາກເຜັດ. ໂອ້ ນີ້ ເອົາໝາກເຜັດນີ້ກັບແຈ່ວນະ ເອົາເບິ່ງ ເອົາໝາກເຜັດນີ້ກັບເກືອນີ້ກິນເນາະ. ເອົາ ເວົ້າຜິດນະເວີຍ ເອົາໝາກເຜັດກັບແຈ່ວ. ຊາວບ້ານພາກັນຫົວເລີຍຕອນນີ້. ກິນຢູ່ໄຮ່ຢູ່ສວນ ປ້າ ກິນເຂົ້າຢູ່ໄຮ່ຢູ່ສວນແບບນີ້ນີ້ແຊບເນາະ. ໂອ້ ນີ້ ຢູ່ນີ້ກະປີ້ງຊີ້ນ. ກິນເຂົ້າສາມັກຄີກັນເນາະ. ແຊບບໍ່ພໍ່ເຖົ້າ? ແຊບໆ. ໂອ້ ຍົກໂປ້ໃສ່ເລີຍ. ກິນຢູ່ໄຮ່ຢູ່ສວນ ກິນຫຍັງກະແຊບເນາະ. ດຽວຊິມານັ່ງນຳຜູ້ນີ້ກ່ອນ ຜູ້ມັກໜ້າອາຍນີ້. ນັ່ງຜູ້ກິນໝາກເຜັດກັບແຈ່ວນີ້. ແຊບບໍ່ ໝາກເຜັດກັບແຈ່ວນີ້? ແຊບ. ກິນໝາກເຜັດກັບແຈ່ວເນາະ. ນີ້ກະເປັນຄັ້ງແລກທີ່ບ່າວຫຼັງເຫັນ ເມື່ອກີ້ລາວກິນ. ໂອ້ ແຊບບໍ່ ໝາກເຜັດກັບແຈ່ວນີ້? ເອົາຈ້ຳນີ້ ແບບນີ້ເລີຍເນາະ. ດຽວກິນໃຫ້ເບິ່ງແທ້ໆ ແລ້ວບໍ່ໄດ້ກິນຂີ້ຕົວະນະ. ບໍ່ ຊີມາ ຊີມນະຈຸ ລາວໃຫ້ເຂົາຊີມມາ ມາ ບໍ່ ຟັງນັ້ນ. ມາກິນເຂົ້າກັບຊາວບ້ານໜ້ອຍໜຶ່ງ. ມາທາງນີ້ເອົາ. ແມ່ຄົວຜູ້ນີ້ເນາະ ແມ່ຄົວເນາະ. ດຽວຈະຊີມເບິ່ງເດີວ່າແຊບຫຼືບໍ່ແຊບເດີ. ບໍ່ໂຜແປ້ງນົວບໍ່ແຊບ. ບໍ່ໂຜແປ້ງນົວ. ເຂົ້າໄຮ່ ໂອ້ ແຊບໆ. ດຽວລອງກິນເຂົ້າໄຮ່ເບິ່ງເນາະ. ໂອເຄເນາະ ນີ້ກະເປັນພາບບັນຍາກາດຢູ່ໄຮ່ຢູ່ສວນເນາະ. ມາເບິ່ງຊາວບ້ານກິນເຂົ້ານຳກັນ. ປ້າ ເມື່ອກີ້ບ່າວຫຼັງກະລອງໄປຊີມເບິ່ງ ກິນໜ້ອຍໜຶ່ງເນາະ. ຢອກກັນເອງ ຂີ້ດື້ເນາະ. ແມ່ນຫຍັງຜິດຫວັງນີ້? ແມ່ນຫຍັງເອົາຄັກ ແມ່ນເຮັດເບົາຄັກແຫຼະ. ນັ່ງພັກຜ່ອນໜ້ອຍໜຶ່ງ. ໂອ້ ສູບຢາເນາະ ຄັກ. ນອນສູບຢາເນາະ ຈັກໜ້ອຍກະລົງເຮັດວຽກຕໍ່. ຢູ່ດ້ານລຸ່ມພຸ້ນເນາະ ທີ່ອັນສັກສາລີເຂົ້າໂພດນະ. ເບິ່ງເສັ້ນທາງ ປ້າໂທ້ ເສັ້ນທາງດີລະ ເສັ້ນທາງ ຝົນຕົກກໍມາໄດ້ເນາະ. ຢູ່ໃນຕົວເມືອງກະພຸ້ນແຫຼະ ຢູ່ໜ່ວຍພູຟາກພຸ້ນເນາະ ລຶບໜ່ວຍພູຟາກພຸ້ນ ໄກເຕີບເນາະ ຂີ່ລົດມານີ້ນະ ແຕ່ວ່າເສັ້ນທາງນີ້ດີ. ໂອ້ ແມ່ເຖົ້າສູບຢາ ແມ່ເຖົ້າ ຄັກຂະໜາດ ແມ່ເຖົ້າສູບຢານີ້. ບ່າວຫຼັງກະກຳລັງຈະຂຶ້ນດອຍອີກຕື່ມເນາະ ພຸ້ນແຫຼະ ຂຶ້ນໄປດອຍດ້ານເທິງພຸ້ນ. ຍັງມີໝູ່ບ້ານອີກຫຼາຍບ້ານເນາະ ທີ່ບ່າວຫຼັງຈະໄປມື້ນີ້ນະ. ໂອເຄເນາະ ຄລິບນີ້ມາຮອດນີ້ກະຈັ່ງໃດກະຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບເນາະ. ດຽວຄລິບນີ້ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ. ດຽວຄລິບຕໍ່ໄປບ່າວຫຼັງຈະເດີນທາງໄປໃສກະມີແຕ່ຕິດຕາມຕໍ່ໄປເດີ.